ກາບສະບາຍດີ ສະຫວັດດີທຸກຄົນ, ມື້ນີ້ຊິພາໄປເບິ່ງງານບຸນເນາະພີ່ນ້ອງເນາະ, ແຫ່ບຸນແຫ່ບ້ານໜອງໄຊເນາະພີ່ນ້ອງເນາະ, ບຸນບັ້ງໄຟເນາະ. ຄົນແຫ່ກໍປະມານນີ້ເລີຍເນາະພີ່ນ້ອງເນາະ, ກໍຊິບໍ່ຫຼາຍປານໃດເນາະພີ່ນ້ອງເນາະ. ອັນນີ້ບ້ານໜອງໄຊນີ້ຫ່າງຈາກເສັ້ນທາງດຳເນາະພີ່ນ້ອງເນາະ, ທາງຖະໜົນທາງເລກ 9 ກໍຄືປະມານ 3 ກິໂລແມັດເນາະພີ່ນ້ອງເນາະ. ອັນນີ້ກໍຈະເປັນບຸນແຫ່ບັ້ງໄຟເນາະພີ່ນ້ອງເນາະ, ກໍຄືຄັ້ງແລກນະ ຖ້າຈຳບໍ່ຜິດ ຄັ້ງແລກທີ່ໄດ້ຫຼິ້ນບຸນບັ້ງໄຟຢູ່ບ້ານໜອງໄຊເນາະພີ່ນ້ອງເນາະ. ບ້ານໜອງໄຊກໍຄືບ້ານເກີດເມືອງນອນຂ້ອຍເອງເນາະພີ່ນ້ອງເນາະ. ບ້ານໜອງໄຊນີ້ເຂົາຈະເວົ້າພາສາບຣູເນາະພີ່ນ້ອງເນາະ ຫຼືວ່າພາສາລາວເທິງນັ້ນເອງເນາະ. ໂອເຄເນາະທຸກຄົນເນາະ, ໄປເບິ່ງນຳກັນເນາະພີ່ນ້ອງເນາະ. ອັນນີ້ກໍຈະເປັນນັກຮຽນເພິ່ນຟ້ອນເນາະພີ່ນ້ອງເນາະ, ບຸນຟ້ອນເນາະພີ່ນ້ອງ. ແລະ ເປັນນັກຮຽນໃນ ໜ້າຈະເປັນນັກຮຽນໃນບ້ານນີ້ແຫຼະເນາະພີ່ນ້ອງເນາະ. ນ້ອງໆເຂົາໄປຟ້ອນແຫ່ຫຍັງເນາະ, ຟ້ອນກ້ອງອີຕຸ່ມເນາະ. ແຕ່ກໍບໍ່ມີສຽງພິນເນາະພີ່ນ້ອງເນາະ, ມີແຕ່ກ້ອງອີຕຸ່ມຊື່ໆເນາະພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເລີຍ ນີ້ແຫຼະເນາະ, ປະມານນີ້ເລີຍ. ເດັກນ້ອຍກໍປະມານ 8-9 ປີນີ້ບໍ່ ອັນຮອດເນາະ, ຢ້ານບໍ່ຮອດຊ້ຳ 5-6 ປີນີ້ບໍ່. ຖ້າຢູ່ໄທເຂົາກໍຊິເອີ້ນວ່າ 5-6 ຂວບ ອີ່ຫຍັງປະມານນີ້ບໍ່ເນາະ. ນີ້ເນາະພີ່ນ້ອງເນາະ, ເບິ່ງເລີຍ ປະມານນີ້ເລີຍເນາະ. ເດັກນ້ອຍເນາະພີ່ນ້ອງເນາະ. ໜ້າຈະ ປ.4 ປ.5 ບໍ່ ປະມານນີ້ແຫຼະ. ພຸ້ນ ຢູ່ພຸ້ນກໍກ້ອງອີຕຸ່ມເນາະພີ່ນ້ອງເນາະ, ຢູ່ພຸ້ນກ້ອງອີຕຸ່ມ ຢູ່ບ່ອນນີ້ກໍຟ້ອນເນາະ. ນີ້ ມີທັງເດັກນ້ອຍຜູ້ຍິງເນາະພີ່ນ້ອງ, ເດັກນ້ອຍຜູ້ຊາຍ ມີຄົນດຽວເນາະ. ໂອ້ ຊື່ວ່າໃຈເກີນຮ້ອຍແຮງເນາະລາວນະ, ມີຜູ້ຊາຍແຄ່ຄົນດຽວລາວເນາະ, ຖືວ່າໃຈສຸດຍອດ ເອົາເລື່ອງນະຄົນນີ້. ໜ້າຈະເປັນກ້ອງອີຕຸ່ມເນາະພີ່ນ້ອງເນາະ ພຸ້ນເນາະ. ກ້ອງອີຕຸ່ມນີ້ກໍບໍ່ຮູ້ມາແຕ່ບ້ານໃດແດ່ເນາະ ບໍ່ຮູ້ເນາະ. ນີ້ ອັນນີ້ມີທັງ ບໍ່ຮູ້ຊິວ່າຈັ່ງໃດເນາະພີ່ນ້ອງເນາະ, ເບິ່ງຊົມນຳກັນເນາະພີ່ນ້ອງ. ຕີກ້ອງອີຕຸ່ມເນາະ, ເຂົາເອີ້ນແຫ່ກ້ອງອີຕຸ່ມເນາະ. ຄົນກໍບໍ່ຫຼາຍປານໃດເນາະພີ່ນ້ອງເນາະ, ເພາະວ່າມັນເປັນ ບໍ່ແມ່ນໃນເມືອງ ແລ້ວກໍອີກຢ່າງກໍມັນບໍ່ໄດ້ຕິດທາງດຳເນາະພີ່ນ້ອງເນາະ. ຕິດທາງດຳບາງບ້ານກໍບໍ່ຫຼາຍ ບາງບ້ານກໍຫຼາຍເນາະພີ່ນ້ອງເນາະ. ທີ່ຫຼາຍອີ່ຫຼີເນາະ ເທົ່າທີ່ເຫັນເນາະພີ່ນ້ອງເນາະ, ເປັນບຸນບ້ານສະພັງແກ້ວເນາະພີ່ນ້ອງເນາະ. ໂອ້ໂຫ ຖືວ່າຄົນນີ້ຫຼາຍແຮງເນາະ. ປັດຈຸບັນນີ້ ແມ່ນປັດຈຸບັນນີ້ເນາະ ກໍຄືຢູ່ບ້ານໜອງໄຊນີ້ຈະບໍ່ຫຼາຍປານໃດ ແຕ່ກໍຖືວ່າກໍບໍ່ໜ້ອຍເນາະພີ່ນ້ອງເນາະ, ກໍສ່ຳນີ້ກໍຖືວ່າໂອເຄຢູ່ເນາະ ປະມານນີ້ເນາະພີ່ນ້ອງເນາະ. ນີ້ ຜູ້ແຊຜູ້ສາວກໍມີແຕ່ຜູ້ສາວຂຶ້ນໃໝ່ເນາະພີ່ນ້ອງເນາະ, ມັນຢາກມາຍິ້ມໃຫ້ເດີ. ອັນນີ້ກໍຈະເປັນຜູ້ເຖົ້າຜູ້ແກ່ເນາະພີ່ນ້ອງເນາະ, ຜູ້ເຖົ້າຜູ້ແກ່ໃນບ້ານນີ້ແຫຼະເນາະ. ເຂົາເອີ້ນວ່າຫຍັງ ແມ່ຍິງຊາວໜຸ່ມຫຍັງນີ້ບໍ່ເນາະ. ປະມານນີ້ແຫຼະເນາະພີ່ນ້ອງ. ນີ້ຄືມີບັ້ງໄຟ, ອັນນີ້ກໍຈະເປັນນັກຮ້ອງເນາະພີ່ນ້ອງເນາະ, ນັກຮ້ອງດັງເດີ ນັກຮ້ອງດັງໃນບ້ານໜອງໄຊນີ້ແຫຼະເນາະ. ເພິ່ນຮ້ອງເພງໃນຕິກຕັອກ ໃນແອັບສີຟ້າເນາະພີ່ນ້ອງເນາະ, ປະມານນີ້ເລີຍ. ກໍຈະມີຫຼາຍຄົນເນາະ ຫຼາຍຄົນ ຫຼາຍເຮັດຫຍັງ ຖ່າຍເນາະ ຖ່າຍຄລິບເນາະ. ຂ້ອຍກໍຊິຖ່າຍປະມານນີ້ແຫຼະເນາະ, ດຽວຂ້ອຍກໍຊິພາຍ່າງເລາະເນາະ. ອັນນີ້ກໍຈະເປັນລຸງເນາະ ລຸງຄົນໃນບ້ານນັ້ນແຫຼະເນາະ, ແຕ່ງຕົວກໍປະມານນີ້ແຫຼະເນາະພີ່ນ້ອງ. ເວລາບຸນບັ້ງໄຟເພິ່ນຊິແຕ່ງຕົວແບບນີ້ເນາະ, ຫຼາຍບ້ານຫຼາຍເມືອງກໍຊິເປັນແບບນີ້, ມັກແຕ່ງຕົວແບບວ່າ ແຕ່ງຕົວເອົາຜູ້ຊາຍ ແຕ່ວ່າເອົາຊຸດຜູ້ຍິງໄປໃສ່ເນາະພີ່ນ້ອງເນາະ. ແຕ່ວ່າເພິ່ນບໍ່ແມ່ນກະເທີຍ ຫຼືວ່າບໍ່ແມ່ນອີ່ຫຍັງທັງນັ້ນເນາະ, ແຕ່ວ່າເພິ່ນແຕ່ງແບບນັ້ນຊື່ໆ ເປັນງານບຸນຊື່ໆເນາະພີ່ນ້ອງເນາະ. ອັນນີ້ເພິ່ນກໍຊິແຕ່ງແບບນັ້ນ ຖ້າເປັນງານບຸນເນາະ. ຖ້າບໍ່ມີງານບຸນງານຫຍັງ ລາວກໍໃສ່ໂສ້ງໃສ່ຫຍັງເປັນພໍ່ຄົນໄດ້ເດ້ນະ, ລູກລາວກໍມີຫຼາຍຄົນເດ້. ປະມານນີ້ເນາະພີ່ນ້ອງ. ອັນນີ້ກໍຈະເປັນໄວລຸ້ນເນາະພີ່ນ້ອງເນາະ, ໄວລຸ້ນກໍຊິຂຶ້ນນຳຫຼັງເນາະພີ່ນ້ອງ, ແຕ່ວ່າໃຫຍ່ນີ້ໃຫຍ່ກວ່າຂ້ອຍອີກເນາະພີ່ນ້ອງເນາະ. ບາງຄົນນີ້ລຸ້ນນ້ອງເນາະ, ຕອນຂ້ອຍມາກຸງເທບ ເຂົາຍັງແບບວ່າປະເປືອຍແລ່ນຢູ່ເນາະ, ແຕ່ວ່າປັດຈຸບັນເນາະພີ່ນ້ອງເນາະ ມາເຈີກັນປັດຈຸບັນ ບາງຄົນນີ້ ໂອ້ໂຫ ສູງກວ່າຂ້ອຍອີກເນາະພີ່ນ້ອງເນາະ. ເບິ່ງຂ້ອຍນີ້ຄືເດັກນ້ອຍຂຶ້ນໃໝ່ເລີຍເນາະ, ເບິ່ງເຂົາເຈົ້ານີ້ ປາດໂທ້ ສູງແບບວ່າ ສ່ຳກະເພາະ ເອົາງ່າຍໆຊະເນາະ ສ່ຳກະເພາະເນາະ. ອັນນີ້ກໍຈະເປັນປະມານນີ້ເລີຍເນາະ ດຽວຊິພາຍ່າງແຫ່ນຳກັນເນາະ. ຈິງໆກໍເກັ່ງໆເນາະພີ່ນ້ອງເນາະ ເກັ່ງໆເນາະ ຢ້ານເຂົາເຈົ້າວ່າເນາະ ເພາະວ່າ ນັ້ນແຫຼະເນາະ ເຂົາບໍ່ເຂົ້າໃຈ ບາງທີເຂົາກໍບໍ່ເຂົ້າໃຈໃນສິ່ງທີ່ເຮົາເຮັດເນາະ. ໂອເຄເນາະພີ່ນ້ອງ ບໍ່ເປັນຫຍັງເນາະ ຖ່າຍໄປເລື້ອຍໆເນາະພີ່ນ້ອງ. ດຽວຖ່າຍໃຫ້ເບິ່ງປະມານນີ້ເລີຍນະ ເບິ່ງແລ້ວກໍຢ່າລືມກົດໄລ ກົດຊັບສະໄຄຣບ໌ໃຫ້ແດ່ເດີພີ່ນ້ອງເດີ. ມາເບິ່ງເພື່ອເປັນກຳລັງໃຈໃຫ້ແດ່ເນາະ ຊ່ວງນີ້ຍອດວິວບໍ່ຄ່ອຍຫຼາຍເລີຍເນາະ. ໂອເຄເນາະ ເບິ່ງນຳກັນເລີຍນີ້ເນາະ ດຽວຂ້ອຍຈະຍ່າງແຫ່ໄປນຳກັນເນາະພີ່ນ້ອງເນາະ. ຖ້າຍ່າງແຫ່ໄປນຳກັນ ມັນຈະເປັນພາບລັກສະນະນີ້ເນາະພີ່ນ້ອງ ນີ້ເນາະ. ມັນກໍຊິບໍ່ເຫັນປານໃດເນາະພີ່ນ້ອງເນາະ ເພາະວ່າບໍ່ມີຂາຕັ້ງກ້ອງເນາະພີ່ນ້ອງເນາະ ຂາຕັ້ງກ້ອງຫັກໝົດສອງອັນເລີຍ ໂອ້ໂຫ ບໍ່ໄດ້ໃຊ້ເລີຍ ເມືອແລ້ວກໍຕັ້ງ ກໍຄືຖ່າຍບໍ່ໄດ້ກີ່ຄລິບອີກເນາະພີ່ນ້ອງເນາະ ກໍເລີຍຂາຕັ້ງກ້ອງຫັກ ກໍເລີຍຕ້ອງໃຊ້ມືຖ່າຍເນາະ. ມັນບໍ່ຄ່ອຍນິ່ງປານໃດ ຖ້າໃຊ້ມືຖ່າຍມັນບໍ່ຄັກເນາະພີ່ນ້ອງ ຄືເຮົາໃຊ້ຂາຕັ້ງກ້ອງເນາະ ປະມານນີ້ເລີຍເນາະ. ຢາກໃຫ້ເບິ່ງເນາະ ອັນນັ້ນຈະເປັນທາງເຂົ້າວັດເນາະພີ່ນ້ອງ. ອັນນີ້ທີ່ຈຸ້ມໆກັນມາກໍຈະເປັນວົງກຸ້ງໄກ່ເນາະພີ່ນ້ອງເນາະ ກຸ້ງໄກ່ເນາະ. ຫຼິ້ນໄປກໍບໍ່ໄດ້ດອກ ຂ້ອຍກໍເຄີຍໄປລອງຫຼິ້ນເບິ່ງເນາະພີ່ນ້ອງເນາະ ຫຼິ້ນເພື່ອຄວາມມ່ວນ ໝົດ 40 ພັນເນາະ 40,000 ກີບເນາະ 40,000 ກີບນີ້ກໍບໍ່ຮູ້ຈັກຈັກບາດເນາະ ເຮົາ ຕອນນີ້ບາດ 1 ບາດຕໍ່ 63 ເນາະ 63 630 ເນາະ ໄດ້ແນ່ນອນ ກໍຄືເຣດນີ້ ກໍໄປແລກກໍສ່ວນຫຼາຍກໍ 630 ກວ່າ ປະມານນີ້ 33 ບາງເຣດ ບາງອື່ນ ຄົນອື່ນກໍອາດຈະໄດ້ 640 ເນາະພີ່ນ້ອງ ປະມານນີ້. ອັນນີ້ກໍຈະເປັນເດັກນ້ອຍໃນບ້ານເນາະພີ່ນ້ອງເນາະ ໃນຍ່າງແຫ່ນຳເພິ່ນກັນແລ້ວລຽບຮ້ອຍແລ້ວເນາະພີ່ນ້ອງເນາະ. ນີ້ ດຽວຊິພາໄປເບິ່ງເຂົາເຈົ້າເຮັດອີ່ສັງຢູ່ໃນຫັ້ນເນາະ ຄືເວລາແຫ່ແລ້ວ ແລ້ວຊິມາຈຸ້ມກັນຢູ່ບ່ອນນີ້ພຸ້ນນະພີ່ນ້ອງເນາະ ມາຈຸ້ມຫົດນ້ຳພະບໍ ຫຼືວ່າແນວໃດເນາະພີ່ນ້ອງເນາະ. ອັນນີ້ກໍບໍ່ຮູ້ຄືກັນ ຄືຂ້ອຍກໍບໍ່ຄ່ອຍມີຄວາມຮູ້ເລື່ອງແບບນີ້ເນາະພີ່ນ້ອງເນາະ. ຖ້າບາງຄົນຜູ້ໃຫຍ່ຜູ້ເຖົ້າເຂົາກໍອາດຊິຮູ້ເນາະພີ່ນ້ອງ ຫຼືບາງຄົນອາດຈະພົວພັນກັບແບບນີ້ ເຂົາກໍອາດຊິຮູ້ເນາະພີ່ນ້ອງ. ອັນນີ້ມາເບິ່ງບັ້ງໄຟເລີຍເນາະ ເວົ້າຫຼາຍເນາະ ມາເບິ່ງບັ້ງໄຟເລີຍເນາະ ກໍຄືແຂ່ງບັ້ງໄຟເນາະພີ່ນ້ອງເນາະ. ບັ້ງໄຟກໍຈະມີບັ້ງໄຟຊື້ບໍ່ກີ່ບັ້ງເອງເນາະພີ່ນ້ອງ ສ່ວນຫຼາຍໄວລຸ້ນເຂົາເຈົ້າ ຫຼືເຂົາເຮັດເອງເນາະພີ່ນ້ອງເນາະ ສ່ວນຫຼາຍເຂົາຈະເຮັດເອງເນາະ ຈະບໍ່ມີແບບວ່າບັ້ງໄຟຊື້ເນາະພີ່ນ້ອງ ກໍມີຢູ່ແຕ່ບໍ່ຫຼາຍເນາະ. ໃນສ່ວນຫຼາຍຈະບັ້ງໄຟເຮັດເອງເນາະພີ່ນ້ອງເນາະ ໝູ່ຂ້ອຍກໍມີຢູ່ເນາະ ມີຢູ່ເຮັດເອງຄືກັນເນາະ. ອັນນີ້ກໍເບິ່ງໃນເຂົາຈູດບັ້ງໄຟເບິ່ງແດ່ ຄວັນທຸຍໆໆໆໜຶ່ງ. ສ່ວນຫຼາຍເຂົາກໍຈະເອົາແປັບເນາະພີ່ນ້ອງເນາະ ຊ່ຳໂປຕີນນີ້ແຫຼະ ຂໍອະນຸຍາດເນາະພີ່ນ້ອງ ຊ່ຳໂປຕີນ ຊ່ຳແຂນເດັກນ້ອຍເນາະ ເອົາໄປແລ້ວກໍເຮັດບັ້ງໄຟເນາະພີ່ນ້ອງເນາະ ປະມານນີ້ເລີຍເນາະ ກໍຄືເດັກນ້ອຍຈຸ້ມກັນເນາະ ມາເບິ່ງບັ້ງໄຟ ຄືເດັກນ້ອຍຢູ່ ບໍ່ວ່າຢູ່ບ້ານໃດເນາະພີ່ນ້ອງເນາະ ຖ້າມີບຸນບັ້ງໄຟ ເຂົາຈະຈຸ້ມກັນເນາະພີ່ນ້ອງເນາະ. ບາງຄົນກໍໄປຫາເກັບເນາະພີ່ນ້ອງເນາະ ບາງຄົນກໍໄລ່ນຳບັ້ງໄຟເນາະ. ກໍບໍ່ເຂົ້າໃຈຄືກັນ ເປັນຫຍັງຈຶ່ງວ່າຕາມເນາະ ພວກເດັກນ້ອຍກະໂປກນີ້ເນາະ ເຂົາຢາກໄດ້ບັ້ງໄຟເນາະພີ່ນ້ອງເນາະ. ກໍຄືມີຄົນຢືນຢູ່ບ່ອນເຂົາຈູດບັ້ງໄຟນີ້ແຫຼະພີ່ນ້ອງເນາະ ກໍຄືຂ້ອຍເຫັນຫັ້ນນະ ແປັບມັນລົງມາເນາະພີ່ນ້ອງເນາະ ມັນຂຶ້ນແລ້ວມັນລົງມາ ໂອ້ໂຫ ເກືອບຖືກຫົວເດັກນ້ອຍເລີຍ ຢູ່ບ່ອນເຂົາຢືນນີ້ແຫຼະນີ້ ສຽວເດເນາະ ເດັກນ້ອຍນີ້ແຫຼະ ຈັບຈູດແລ້ວ ບັ້ງໄຟເຮັດເອງ ເສື້ອສີແດງ ຊ່ຳເສື້ອສີສົ້ມຫັ້ນແຫຼະເນາະພີ່ນ້ອງເນາະ ເຂົາຢືນບ່ອນໃກ້ໆບ່ອນເສື້ອສີດຳນີ້ຢືນເນາະພີ່ນ້ອງເນາະ ກໍຄືຕົກເກືອບຖືກຫົວເຂົາເນາະ ໂອ້ ສັ່ນຫົວແຕກເລີຍສັ່ນ ໂອ້ຍ ອັນຕະລາຍເນາະພີ່ນ້ອງເນາະ. ກໍໂຊກດີໄປເນາະພີ່ນ້ອງເນາະ ຄືລາວຂະຫຍັບຕີນພຽງແຄ່ກ້າວດຽວເນາະພີ່ນ້ອງເນາະ ຖ້າລາວບໍ່ຂະຫຍັບຕີນເນາະ ຄືໂປະໃສ່ຫົວແນ່ນອນເລີຍເນາະ ຄືບຸນລາວຍັງມີຫຼາຍເນາະພີ່ນ້ອງ. ອັນນີ້ກໍເປັນບຸນບັ້ງໄຟຈູດ ບັ້ງໄຟຊື້ເນາະພີ່ນ້ອງເນາະ ແລ້ວຈັບຈູດເລີຍນະ ຖ້າບັ້ງໄຟຊື້ເຂົາຈະໝັ້ນໃຈເນາະພີ່ນ້ອງເນາະ ໝັ້ນໃຈວ່າມັນບໍ່ແຕກແນ່ນອນ 100% ເນາະ. ຄືຖາມວ່າມີແຕກບໍ່ ກໍມີເນາະພີ່ນ້ອງເນາະ ແຕ່ບໍ່ຄ່ອຍເຫັນປານໃດເນາະພີ່ນ້ອງ. ໂອ້ 1 ໃນ 10 ໄປເລີຍ ປະມານນີ້ບໍ່ 1 ໃນ 100 ຫຼືວ່າແນວໃດເນາະພີ່ນ້ອງ ແຕ່ບໍ່ຄ່ອຍເຫັນແຕກເນາະພີ່ນ້ອງ. ຖ້າບັ້ງໄຟເຂົາຊື້ ເຂົາພັດມາດີເນາະ ເຂົາພັດມາດີ ເຂົາເອົາຊ່າງພັດມາດີ ມັນຈະບໍ່ແຕກ ເຂົາຈະໝັ້ນໃຈໄດ້ເລີຍເນາະ. ນີ້ກໍຈະເປັນສ່ຽວຂ້ອຍເນາະ ຄືບັ້ງໄຟເຮັດເອງເນາະພີ່ນ້ອງເນາະ ພະຍາຍາມຈູດເປັນ 10 20 ເທື່ອກໍຍັງຈູດບໍ່ເຂົ້າເນາະພີ່ນ້ອງເນາະ ຊັອດກໍເອົາແລ້ວ ເອົາບໍ່ເຂົ້າ ຈົນຍອມເນາະພີ່ນ້ອງເນາະ ກໍຄືບັ້ງໄຟເຮັດເອງເນາະ ສຸດທ້າຍຈູດເຂົ້າເນາະພີ່ນ້ອງເນາະ ສຸຄວັນຄຸ້ມ ໂອ້ໂຫ ສ່ຽວນີ້ເນາະ ບັ້ງໄຟເຮັດເອງແກເອີຍ ປະມານນີ້ເລີຍເນາະ ໂອ້ໂຫ ອັນນີ້ກໍເຮັດເອງບໍ່ ໜ້າຈະເຮັດເອງ ແຕ່ວ່າຂຶ້ນເນາະພີ່ນ້ອງເນາະ ຂຶ້ນເສີຍເລີຍ ໂອ້ໂຫ ຂຶ້ນກໍບໍ່ປານໃດເນາະພີ່ນ້ອງເນາະ ແລ້ວກໍຂຶ້ນເນາະ ໃຊ່ປະ ປະມານນີ້ເລີຍເນາະພີ່ນ້ອງ ນີ້ບັ້ງໄຟເຂົາຊື້ນະ ແບບນີ້ເນາະ ເຂົາກໍຈັບໄປນີ້ ຄືບັ້ງໄຟເຂົາຊື້ແນ່ນອນເນາະ ປະມານນີ້ເລີຍເນາະ ຖ້າບັ້ງໄຟເຂົາຈັບແມ່ນເຂົາຊື້ມາ ຫຼື ສ່ວນຫຼາຍຈະຊື້ນະ ບໍ່ມີໃຜເຮັດເອງເນາະພີ່ນ້ອງເນາະ ຖ້າຈັບແບບນີ້ເຂົາໝັ້ນໃຈ 100% ແລ້ວວ່າມັນຊິບໍ່ແຕກເນາະ ປະມານນີ້ເລີຍ ອັນນີ້ກໍບັ້ງໄຟເຮັດເອງເນາະພີ່ນ້ອງເນາະ ໄປເບິ່ງນຳກັນ ບັ້ງໄຟເຮັດເອງວ່າຊິຂຶ້ນຫຼືບໍ່ຂຶ້ນເນາະ ສ້າງຕາມບ້ານນີ້ແຫຼະເນາະພີ່ນ້ອງ ມາລຸ້ນມາເບິ່ງນຳກັນວ່າຊິຂຶ້ນຫຼືຊິບໍ່ຂຶ້ນເນາະ ຢ່າລືມເດີພີ່ນ້ອງນະ ເບິ່ງແລ້ວກໍກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ນຳເດີພີ່ນ້ອງເດີ ມາລຸ້ນມາເບິ່ງນຳກັນວ່າຊິຂຶ້ນຫຼືຊິບໍ່ຂຶ້ນເນາະ ເບິ່ງ ເບິ່ງ ໂອ້ຍເນາະ ຄືວ່າຊ້າແທ້ ເອົາ ເຂົ້າແລ້ວ ມີຄວັນອອກມາແລ້ວ ເອົາ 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 ຂຶ້ນຫຼືບໍ່ຂຶ້ນ ຂຶ້ນຫຼືບໍ່ຂຶ້ນ ເອົາ ສຸຫຼືຊິແຕກຫຼືຊິຂຶ້ນ ໄປເບິ່ງນຳກັນ ເອົາ ມາແລ້ວ ຄວັນດຳຂະໂມງ ໂອ້ໂຫ ວ່າສຸດຍອດຄືກັນເດີ ຂຶ້ນເລີຍເນາະ ກ້ອງກໍບໍ່ໂຟກັສ ໂອ້ ໂອເຄເນາະພີ່ນ້ອງ.